ະບາຍດີ, ຂ້າພະເຈົ້າເອງມີຊື່ວ່າ ນາງ ລັດດາ ສຸກລາແສງ ສາຂາຟີຊິກສາດ ປີ 2. ມື້ນີ້ຂ້າພະເຈົ້າເອງຈະມາລາຍງານວິຊາດາລາສາດໃນຫົວຂໍ້ຄວາມສະຫວ່າງ ແລະ ສີຂອງດາວ, ເຊິ່ງນຳພາໂດຍອາຈານ ປາວີ ສຸວັນນະວົງ. ເຊິ່ງຈະເປັນແນວໃດນັ້ນ ໄປຕິດຕາມກັນເລີຍ. ທຳອິດເນາະ ເຮົາຈະມາເຂົ້າຄວາມຮູ້ຈັກຂອງດາວເລິກ. ດາວເລິກເປັນດາວທີ່ມີແສງສະຫວ່າງ ແລະ ພະລັງງານໃນຕົວເອງ ເຊັ່ນ ດວງອາທິດ. ເປັນດາວເລິກທີ່ເກີດຈາກກາສ ແລະ ຝຸ່ນອະວະກາດທີ່ເອີ້ນວ່າເນບິວລາ. ດາວເລິກເກີດມາໄດ້ໂດຍເລີ່ມຈາກເນບິວລາ ມີແຮງໂນ້ມຖ່ວງພາຍໃນ ເຮັດໃຫ້ກ້ອນກາສ ແລະ ຝຸ່ນໝູນວົນພ້ອມຍຸບຕົວລົງ ເກີດເປັນແກນຂອງດາວເລິກດວງໃໝ່. ຕໍ່ມາດາວເລິກດວງໃໝ່ໄດ້ເກີດການຍຸບຕົວອີກ, ແກນກາງມີຄວາມໜາແໜ້ນຫຼາຍຂຶ້ນ, ເກີດຊ່ອງວ່າງ ແລະ ກາສເບົາບາງຮອບນອກ. ເມື່ອແກນກາງມີຄວາມໜາແໜ້ນຈົນເຖິງຂັ້ນວິກິດ, ມັນຈະລະເບີດອອກມາ, ເອີ້ນວ່າປະຕິກິລິຍາເທີໂມນິວເຄລຍ. ກຸ່ມເມກເນບິວລາຈະແຍກອອກເປັນສອງພາກສ່ວນຄື ດາວທີ່ມີມວນສານຫຼາຍ ແລະ ດາວທີ່ມີມວນສານປານກາງ. ນີ້ຄືດາວທີ່ມີມວນສານຫຼາຍ ຈະແຍກອອກໂຕມາເປັນດາວຍັກສີແດງ ແລ້ວຍຸບຕົວມາເປັນຊູເປີໂນວາ ແລະ ຫຼັງຈາກນັ້ນຈະແຕກໂຕອອກມາເປັນນິວຕອນ ແລະ ຫຼຸມດຳ. ສຳລັບດາວທີ່ມີມວນສານປານກາງ ກໍຄືນີ້ເນາະ ຈະແຕກໂຕອອກມາເປັນດາວຍັກແດງ ແລ້ວແຕກໂຕອອກມາເປັນເນບິວລາດາວເຄາະ ແລະ ຈົບຊີວິດດ້ວຍມາເປັນດາວແຄະຂາວ. ເຮົາມາເຂົ້າຂໍ້ທີ 1 ຄວາມສະຫວ່າງຂອງດວງດາວ. ຄວາມສະຫວ່າງຂອງດວງດາວເປັນພະລັງງານແສງທັງໝົດທີ່ແຜ່ອອກໃນ 1 ວິນາທີ. ສ່ວນອັນດັບຄວາມສະຫວ່າງທີ່ເປັນຕົວເລກທີ່ກຳນົດໃຫ້ໂດຍດາວທີ່ສະຫວ່າງທີ່ສຸດເມື່ອເບິ່ງດ້ວຍຕາເປົ່າ ມີອັນດັບຄວາມສະຫວ່າງເປັນ 1. ສ່ວນດາວທີ່ເບິ່ງເຫັນແສງສະຫວ່າງລິບຫຼີ່ ມີອັນດັບຄວາມສະຫວ່າງເປັນ 6. ດາວທີ່ມີຄວາມສະຫວ່າງຕ່າງກັນໜຶ່ງ ຄວາມສະຫວ່າງຈະຕ່າງກັນປະມານ 2.5 ເທົ່າ. ຄວາມສະຫວ່າງຂອງດາວຄືພະລັງງານແສງຈາກດາວທີ່ຕົກໃນ 1 ຫົວໜ່ວຍພື້ນທີ່ໃນເວລາ 1 ວິນາທີ. ອັນດັບຄວາມສະຫວ່າງຂອງດາວ ຕົວເລກທີ່ກຳນົດຂຶ້ນເພື່ອສະແດງການຮັບຮູ້ຄວາມສະຫວ່າງຂອງຜູ້ສັງເກດດາວດ້ວຍຕາເປົ່າ. ດາວທີ່ເບິ່ງເຫັນສະຫວ່າງທີ່ສຸດມີອັນດັບຄວາມສະຫວ່າງເທົ່າ 1 ແລະ ດາວທີ່ເຫັນສະຫວ່າງນ້ອຍ ອັນດັບຄວາມສະຫວ່າງເປັນ 6. ນັ້ນຄືດາວທີ່ມີຄວາມສະຫວ່າງນ້ອຍ ອັນດັບຄວາມສະຫວ່າງຈະຍິ່ງສູງຂຶ້ນ ຫຼື ຢູ່ໃນອັນດັບທ້າຍໆ. ສ່ວນດາວທີ່ສະຫວ່າງຫຼາຍ ອັນດັບຈະຢູ່ລະດັບຕົ້ນໆ. ເຮົາຈະມາສັງເກດເບິ່ງຕາຕະລາງ, ເຊິ່ງຕາຕະລາງອັນດັບຄວາມສະຫວ່າງຂອງດວງດາວບາງດວງ. ຍົກຕົວຢ່າງ, ດາວຊີຣິອັດເປັນດາວທີ່ສະຫວ່າງທີ່ສຸດໃນທ້ອງຟ້າເວລາກາງຄືນ, ສ່ວນດາວເຄາະທີ່ສະຫວ່າງທີ່ສຸດຄືດາວສຸກ. ມາຕໍ່ຂໍ້ທີ 2 ເນາະ, ອັນດັບຄວາມສະຫວ່າງຂອງດາວ. ອັນດັບຄວາມສະຫວ່າງຂອງດາວ ເພິ່ນຈະແບ່ງອອກເປັນສອງປະເພດ ຄືອັນດັບຄວາມສະຫວ່າງທີ່ແທ້ຈິງ ແລະ ອັນດັບຄວາມສະຫວ່າງທີ່ປາກົດ. ສຳລັບອັນດັບຄວາມສະຫວ່າງທີ່ປາກົດ ຈະປາກົດເປັນອັນດັບຄວາມສະຫວ່າງຂອງດາວທີ່ສັງເກດໄດ້ດ້ວຍຕາເປົ່າ, ແຕ່ບໍ່ສາມາດຈະປຽບທຽບກັບຄວາມສະຫວ່າງທີ່ແທ້ຈິງຂອງດວງດາວແຕ່ລະດວງໄດ້. ເນື່ອງຈາກລະຫວ່າງໄລຍະທາງລະຫວ່າງໂລກ ແລະ ດວງອາທິດມີຜົນຕໍ່ການເບິ່ງເຫັນຄວາມສະຫວ່າງຂອງດາວທີ່ມີຄວາມສະຫວ່າງເທົ່າກັນ ແຕ່ຢູ່ຫ່າງຈາກໂລກຕ່າງກັນ. ຄົນເທິງໂລກຈະເບິ່ງເຫັນດາວທີ່ຢູ່ໃກ້ສະຫວ່າງກວ່າດາວທີ່ຢູ່ໄກ. ສຳລັບອັນດັບຄວາມສະຫວ່າງທີ່ແທ້ຈິງ, ອັນດັບຄວາມສະຫວ່າງທີ່ແທ້ຈິງຂອງດວງດາວ ເປັນການບອກຄວາມສະຫວ່າງທີ່ແທ້ຈິງຂອງດາວ, ຈຶ່ງເປັນຄ່າຄວາມສະຫວ່າງປາກົດຂອງດາວໃນຕຳແໜ່ງທີ່ດາວດວງນັ້ນຢູ່ຫ່າງຈາກໂລກເທົ່າກັນ, ຄືກຳນົດໄລຍະທາງເປັນ 10 ຫຼື 31.61 ປີແສງ. ສາມາດປຽບທຽບຄວາມສະຫວ່າງຈິງຂອງດາວໄດ້. ອັນດັບຄວາມສະຫວ່າງປາກົດ ແລະ ອັນດັບຄວາມສະຫວ່າງແທ້ຈິງມີຄ່າບໍ່ເທົ່າກັນ ເຊັ່ນ ດາວພຣອກຊິມາເຊັນເທົາຣີ ໃນກຸ່ມດາວເຊັນທອນ ມີອັນດັບຄວາມສະຫວ່າງປາກົດເປັນ 10.7 ມີອັນດັບຄວາມສະຫວ່າງແທ້ຈິງເປັນ 10.9 ເປັນຕົ້ນໄປ. ແຕ່ມີອັນດັບຄວາມສະຫວ່າງແທ້ຈິງເປັນ 14.9 ເປັນຕົ້ນ. ມາຕໍ່ຂໍ້ທີ 3 ສີຂອງດາວ. ນັກວິທະຍາສາດຄົ້ນພົບວ່າ ສີຂອງດາວມີຄວາມສຳພັນກັບອຸນຫະພູມພື້ນຜິວຂອງດາວ, ໂດຍດາວທີ່ມີອຸນຫະພູມພື້ນຜິວສູງຈະມີສີນ້ຳເງິນ. ນອກຈາກນີ້, ໃນກໍລະນີດາວນັ້ນບໍ່ແມ່ນດາວຍັກ, ຂະໜາດຂອງດາວກໍຈະກ່ຽວກັບສີຂອງດາວເຊັ່ນກັນ, ໂດຍດາວທີ່ມີໂມ ມວນສານຫຼາຍຈະມີສີນ້ຳເງິນ, ສ່ວນດາວມວນສານໜ້ອຍຈະມີສີແດງ. ທີສີ່ ການແບ່ງສີຂອງດາວ. ສີຂອງດາວໄດ້ແບ່ງອອກເປັນເຈັດລະດັບຄື O B A F G K M. ສຳລັບຊະນິດ O ຈະເປັນດາວສີນ້ຳເງິນທີ່ມີກຳລັງສ່ອງສະຫວ່າງ ແລະ ອຸນຫະພູມຫຼາຍປະມານ 30,000 ຫາ 60,000 ອົງສາເຄວິນ, ແຜ່ລັງສີໃນຊ່ວງອັນຕາໄວໂອເລັດ, ດູດກືນຄວາມຍາວຄື້ນຂອງກາສ ຮີລຽມໄດ້ດີ. ມີເສັ້ນໄຮໂດຣເຈນທີ່ອ່ອນຫຼາຍ ເພາະມີແກ່ນກາງຮ້ອນຫຼາຍ ຈຶ່ງເຜົາໄໝ້ເຊື້ອເພີງໄຮໂດຣເຈນຜ່ານໄດ້ຢ່າງໄວວາ ແລະ ເປັນດາວທຳອິດທີ່ອອກຈາກຂະບວນຫຼັກໃນຈຳນວນ 1 ໃນ 3 ລ້ານຂອງດາວໃນຂະບວນຫຼັກ. ຕໍ່ມາຊະນິດ B ເນາະ. ຊະນິດ B ເປັນດາວສີຟ້າທີ່ມີກາສໄຮໂດຣເຈນຫໍ່ຫຸ້ມຫ້ອມຮອບດາວ, ອຸນຫະພູມມີປະລິມານ 10,000 ຫາ 30,000 ອົງສາເຄວິນ, ດູດກືນໄຮໂດຣເຈນລະດັບປານກາງ ເຊັ່ນ ໂລຫະບໍລິສຸດ, ມາເຢຊີອອມ 2 ແລະ ຊິລິຊີອອມ 2, ອາຍຸສັ້ນທີ່ສຸດຈຳນວນ 1 ໃນ 800 ຂອງດາວໃນຂະບວນຫຼັກ. ມາຕໍ່ຊະນິດ A ເປັນດາວສີຂາວປົນຟ້າ, ອຸນຫະພູມປະມານ 7,500 ຫາ 10,000 ອົງສາເຄວິນ, ມີເສັ້ນໄຮໂດຣເຈນເຂັ້ມທີ່ສຸດ ແລະ ເສັ້ນໂລຫະເຫຼັກ 2, ມາເຢຊີອອມ 2, ຊິລິຊີອອມ 2 ຈຳນວນ 1 ໃນ 160 ຂອງດາວໃນຂະບວນຫຼັກ. ຕໍ່ຊະນິດ F ເປັນດາວສີຂາວ, ອຸນຫະພູມປະມານ 6,000 ຫາ 7,500 ອົງສາເຄວິນ, ມີເສັ້ນໄຮໂດຣເຈນເລີ່ມອ່ອນລົງ, ເລີ່ມເຫັນເສັ້ນຂອງເຫຼັກ, ໂກມ, ກາລີອອມ ແລະ ກາບອນ 2 ແລະ ການຊີອອມ 2 ເຂັ້ມຫຼາຍຂຶ້ນຈຳນວນ 1 ໃນ 33 ຂອງດາວໃນຂະບວນຫຼັກ. ຕໍ່ຊະນິດ G ເປັນດາວສີເຫຼືອງທີ່ມີອຸນຫະພູມປະມານ 5,000 ຫາ 6,000 ອົງສາເຄວິນ, ມີເສັ້ນສະເປັກຕາໄຮໂດຣເຈນອ່ອນກວ່າຊະນິດ F, ເລີ່ມມີໂມເລກຸນ ແລະ ເສັ້ນໂລຫະໄອອອໄນຫຼາຍຂຶ້ນ. ມາຕໍ່ຊະນິດ K ເປັນດາວສີສົ້ມທີ່ມີອຸນຫະພູມປະມານ 3,500 ຫາ 5,000 ອົງສາເຄວິນ, ສ່ວນໃຫຍ່ມີເສັ້ນໂລຫະ ມັງການ, ເຫຼັກ, ຊິລິອອມ, ກາລີອອມ ແລະ ເລີ່ມມີໂມເລກຸນຂອງໄທເທນຽມອອກໄຊ ຈຳນວນ 1 ໃນ 8 ຂອງດາວແຖບຂະບວນຫຼັກ ເໝາະສຳລັບສິ່ງທີ່ມີຊີວິດ. ມາຕໍ່ຊະນິດ M. ຊະນິດ M ເປັນດາວສີແດງທີ່ມີອຸນຫະພູມນ້ອຍກວ່າ 3,500 ອົງສາເຄວິນ, ເສັ້ນໂລຫະ ໂມເລກຸນຂອງໄທເທນຽມອອກໄຊເຂັ້ມຂຶ້ນ, ເລີ່ມມີໂມເລກຸນວາເນດຽມອອກໄຊຈຳນວນ 1 ໃນ 3 ຂອງດາວໃນແຖບຂະບວນຫຼັກ. ສຳລັບດວງອາທິດ ຈະແມ່ນຈະຖືກຈັດຢູ່ໃນກຸ່ມຂອງດາວສີເຫຼືອງ ເຊິ່ງເປັນຂອງຊະນິດ G. ສຳລັບການລາຍງານຂອງຂ້າພະເຈົ້າໃນຫົວຂໍ້ນີ້ກໍສິ້ນສຸດລົງພຽງເທົ່ານີ້. ຖ້າຫາກຜິດພາດປະການໃດກໍຂໍໂທດຂໍອະໄພ ແລະ ກໍຂໍຂອບໃຈທີ່ຕິດຕາມການລາຍງານຂອງຂ້າພະເຈົ້າແຕ່ຕົ້ນຈົນຈົບ. ຂໍຂອບໃຈ.